ໂອ້ໂຕ ພີ່ນ້ອງເນາະ ພັດທະນາແທ້ອັນນີ້ ມີຮອດຮົ້ວ ເພິ່ນເຮັດຮົ້ວພຸ້ນ ເຮັດຮົ້ວອ້ອມ ອ້ອມເຮືອນເພິ່ນ ພີ່ນ້ອງເນາະ. ໂອ້ ປາ ຜັກຫຍ້າເພິ່ນຫຼາຍເນາະ ພີ່ນ້ອງເນາະ. ໂອ້ ຫົວສີໄຄຂຽວງາມອີ່ຫຼີ ຕົ້ນໝາກຖົ່ວແຮ່ ພີ່ນ້ອງເນາະ. ແລ້ວກະຜັກຫຼາຍຢ່າງຢູ່ນີ້ ມີຜັກບົວລະພາ ຕົ້ນແຄກໍມີ ພີ່ນ້ອງ ຕົ້ນດອກແຄ ຜັກເສີມ ໂອ້ ຫຼາຍຢ່າງ ພີ່ນ້ອງເນາະ. ເບິ່ງເຮືອນຊານເພິ່ນ. ໂອ້ ເຮັດຕຽງໃໝ່ ເພິ່ນເຮັດຕຽງບ່ອນ ຄືວ່າງຽບເຫງົາແທ້ເວີຍ. ອຶ້ງ ໂອ້ ຢູ່ບໍ່? ໂອ້ຍ ຢູ່ກໍບໍ່ປາກບໍ່ຕີງເນາະ. ນ້ອງຕັນເດ້? ນ້ອງຕັນໄປຕະຫຼາດໄປຂາຍຂຽດ. ຮະ? ຂາຍຂຽດ. ຂາຍຂຽດຢູ່ໃສ? ຢູ່ຕະຫຼາດນາຄູຈານ. ປາດໂທ້ ສະບາຍດີລະ. ສະບາຍດີ. ໂດຍ ຈະຢູ່ຜູ້ດຽວຕິ? ເຮືອນຊານ. ເຫັນອ້າຍລະບໍ່ທັກ ງຽບ ຢ້ານລົດໂຈນ. ຮະ? ຄາບທັກທາຍສະບາຍດີ ແລະ ສະຫວັດດີ ສະຫວັດດີຊ່ວງບັນຍາກາດຍາມເຊົ້າ ພີ່ນ້ອງເອີຍເນາະ. ພໍດີມື້ນີ້ບ່າວແກ້ວກໍມາຫາ ມາຢ້ຽມຢາມຖາມຂ່າວ ພີ່ນ້ອງເອີຍເນາະ. ມາຫານ້ອງອຶ່ງນ້ອງຕັນວ່າຊັ້ນ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍຫຼາຍມື້ຫຼາຍວັນແລ້ວ ພີ່ນ້ອງເອີຍເນາະ ຊິເຂົ້າເປັນເດືອນສອງເດືອນແລ້ວ ບໍ່ໄດ້ມາຫານ້ອງອຶ່ງນ້ອງຕັນເນາະ ພີ່ນ້ອງເອີຍເນາະ. ພໍດີມື້ນີ້ກະມີໂອກາດທີ່ບ່າວແກ້ວ ທີ່ວ່າມີເວລາຫຼາຍເນາະ ພີ່ນ້ອງເອີຍເນາະ ກະເລີຍ ບ່າວແກ້ວກະເລີຍມາຢາມຖາມຂ່າວນ້ອງເພິ່ນເນາະ ພີ່ນ້ອງເອີຍເນາະ. ພໍດີກ່ອນສົງການ ພີ່ນ້ອງເອີຍເນາະ ຊິມາຖາມເລື່ອງລາວເປັນຈັ່ງໃດເນາະ ພີ່ນ້ອງເອີຍເນາະ ການຢູ່ການກິນລາວ ນ້ອງອຶ່ງນ້ອງຕັນ ເພາະວ່າກະດົນເຕີບເນາະ ບໍ່ໄດ້ມາຫານ້ອງເພິ່ນເນາະ ນັບແຕ່ເຮັດເຮືອນໃຫ້ແລ້ວ ລະກະບໍ່ໄດ້ມາເລີຍ ພີ່ນ້ອງເອີຍເນາະ. ກະບ່າວແກ້ວກະບໍ່ມີເວລາ ພີ່ນ້ອງເອີຍເນາະ ກະບໍ່ໄດ້ທ່ຽວມາທາງນີ້ເນາະ ພີ່ນ້ອງເອີຍເນາະ. ພໍດີມື້ນີ້ເປັນມື້ບຸນຂອງບ້ານບ່າວແກ້ວ ກະເລີຍເປັນມື້ພັກ ລະກະບ່າວແກ້ວກະເລີຍມາຫານ້ອງເພິ່ນ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະແລ່ນມາເລີຍ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າໄປຮັບໄປຊົມໄປນຳກັນເນາະ ຊິໄປຫານ້ອງເພິ່ນຢູ່ເຮືອນພຸ້ນແຫຼະ ພີ່ນ້ອງເອີຍເນາະ. ໂອເຄ ປາໂຕ ພີ່ນ້ອງເອີຍເນາະ ເຮືອນນີ້ຍັງບໍ່ທັນມ້າງ ພີ່ນ້ອງເອີຍ. ເຮືອນນ້ອຍເພິ່ນ ທີ່ວ່າບ່າວແກ້ວມາຖ່າຍຄລິບຖ່າຍທຳແຕ່ທີ່ເກົ່ານະ ພີ່ນ້ອງເອີຍເນາະ ແຕ່ແລກໆກະເຮືອນຫຼັງນີ້ແຫຼະ ພີ່ນ້ອງເອີຍເນາະ ແຕ່ເພິ່ນຍັງບໍ່ທັນມ້າງ ແຕ່ວ່າກະຕູບຂອງພໍ່ແມ່ເພິ່ນນອນນີ້ ເພິ່ນມ້າງອອກແລ້ວ ພີ່ນ້ອງເອີຍເນາະ. ລີບ່າວແກ້ວຊື້ເຂົ້າໜົມມາຕອນ ພີ່ນ້ອງເອີຍ ສອງຖົງ ກະມາສອງຖົງ ລະກະບ່າວແກ້ວຊິເອົາເປັນເງິນໃຫ້ພ້ອມເນາະ ພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນຊິໄປຫາຫຼິ້ນບຸນສົງການບໍ່ຈັກ ພີ່ນ້ອງເອີຍເນາະ. ກະບາງເທື່ອນ້ອງເພິ່ນກະຊິໄປຫຼິ້ນບຸນ ບຸນບ້ານບ່າວແກ້ວມື້ແລງກະມີເນາະ ພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນ. ປາໂຕ ແປນສະອາດງາມຕາເນາະ ພີ່ນ້ອງເອີຍເນາະ ເພາະວ່ານ້ອງໆເພິ່ນຄົນດຸຄົນຂະຫຍັນ ພີ່ນ້ອງເອີຍເນາະ ເພິ່ນອະນາໄມລຽບຮ້ອຍເນາະ. ເອີຍ ມີໂຊລາເຊວ ພີ່ນ້ອງເອີຍເນາະ. ເພິ່ນດຸປູກຜັກປູກຫຍ້າ ພີ່ນ້ອງເອີຍເນາະ. ໂອ້ ໝາກເຂືອ ໝາກມ່ວງ ໂອ້ ປູກຂ່າ ຫົວຂ່າ ປູກໝາກເລັ່ນ ໝາກເລັ່ນ ຍັງແຕ່ຕົ້ນມັນ ພີ່ນ້ອງເອີຍເນາະ. ກາຍນັ້ນຈັກໄປໃສແລ້ວ ຄືມັນ ເພິ່ນເກັບກິນແລ້ວ ພີ່ນ້ອງເອີຍເນາະ. ໂອ້ ປາໂຕ ນ້ອງອຶ່ງນ້ອງຕັນຄົນຂະຫຍັນ ພີ່ນ້ອງເອີຍເນາະ ປູກຜັກ ຫົວຂ່າ ແລ້ວກະຜັກຂ່າ ກະເອົາມາປູກ ພີ່ນ້ອງເອີຍເນາະ. ຜັກຂ່າທີ່ວ່າແກງໃສ່ໜໍ່ໄມ້ແຊບ ພີ່ນ້ອງເອີຍເນາະ. ໂອ້ ນ້ຳເພິ່ນ ມີແຕ່ບ່າວແກ້ວເຈາະໃຫ້ຄືເກົ່າ ພີ່ນ້ອງເອີຍເນາະ. ນີ້ ຊິອອກຢູ່ບໍ່? ສູບລອງເບິ່ງ ມັນຄືຜືດແທ້ວະ ສູບບໍ່ອອກ ພີ່ນ້ອງເອີຍເນາະ. ບ່າວແກ້ວບໍ່ມີແຮງ ບໍ່ມີແຮງສູບ. ໂອ້ໂຕ ພີ່ນ້ອງເອີຍເນາະ ພັດທະນາແທ້ອັນນີ້ ມີຮອດຮົ້ວ ເພິ່ນເຮັດຮົ້ວພຸ້ນ ເຮັດຮົ້ວອ້ອມ ອ້ອມເຮືອນເພິ່ນ ພີ່ນ້ອງເອີຍເນາະ. ໂອ້ ປາ ຜັກຫຍ້າເພິ່ນຫຼາຍເນາະ ພີ່ນ້ອງເອີຍເນາະ. ໂອ້ ຫົວສີໄຄຂຽວງາມອີ່ຫຼີ ຕົ້ນໝາກຖົ່ວແຮ່ ພີ່ນ້ອງເອີຍເນາະ. ແລ້ວກະຜັກຫຼາຍຢ່າງຢູ່ນີ້ ມີຜັກບົວລະພາ ຕົ້ນແຄກໍມີ ພີ່ນ້ອງ ຕົ້ນດອກແຄ ຜັກເສີມ ໂອ້ ຫຼາຍຢ່າງ ພີ່ນ້ອງເນາະ. ເບິ່ງເຮືອນຊານເພິ່ນ ໂອ້ ເຮັດຕຽງໃໝ່ ເພິ່ນເຮັດຕຽງບ່ອນນັ່ງຫຼິ້ນ ພີ່ນ້ອງເນາະ ນອນຫຼິ້ນ ນັ່ງຫຼິ້ນ. ຊິແມ່ນພໍ່ເພິ່ນແຫຼະເຮັດໃຫ້ ເພາະວ່າບໍ່ມີບ່ອນຢູ່ ພີ່ນ້ອງເນາະ. ເຮືອນນ້ອງຕັນ ມາເບິ່ງແຮງງາມຄືເກົ່າ ພີ່ນ້ອງເນາະ. ພໍດີ ເພິ່ນກັນອີ່ຫຍັງເດເນາະ ເອົາເຊືອກ ເພິ່ນເອົາເຊືອກຜູກ ເພິ່ນກັນອີ່ຫຍັງ ກັນໜູບໍ່ຈັກ ຫຼືວ່າກັນປວກ ພີ່ນ້ອງເນາະ. ຢ້ານປວກມັນຂຶ້ນ ແລ້ວກໍເລີຍ ເພິ່ນເອົາລີນທາ ແລ້ວກໍເອົາເສື້ອຜ້າທີ່ຂາດມາພັນເນາະ ເປັນເຊືອກ ພີ່ນ້ອງເນາະ. ໂອ້ ເຮັດຮົ້ວ ເພິ່ນເຮັດຮົ້ວອ້ອມເຮືອນເພິ່ນເນາະ ພີ່ນ້ອງເນາະ. ນ້ອງອຶ່ງນ້ອງຕັນຢູ່ຫຼືບໍ່ຍັງບໍ່ຮູ້ ພີ່ນ້ອງເນາະ. ຄືວ່າງຽບເຫງົາແທ້ເວີຍ. ອຶ່ງ ໂອ້ ຢູ່ບໍ່? ໂອ້ຍ ຢູ່ກໍບໍ່ປາກບໍ່ຕີງເນາະ. ນ້ອງຕັນເດ້? ນ້ອງຕັນໄປຕະຫຼາດ ໄປຂາຍຂຽດ. ຮະ? ຂາຍຂຽດ. ຂາຍຂຽດຢູ່ໃສ? ຢູ່ຕະຫຼາດນາຄູຈານ. ປາດໂທ້ ສະບາຍດີລະ. ສະບາຍດີ. ໂດຍ ຈະຢູ່ຜູ້ດຽວຕິ? ເຮືອນຊານ. ເຫັນອ້າຍລະບໍ່ທັກ ງຽບ ຢ້ານລົດໂຈນ. ຮະ? ມື້ແລງ ບ່າວແກ້ວໄປເບິ່ງ. ເຈົ້າຊິໄປບໍ່ລະ? ໄປ. ບຸນຢູ່ໃສ? ກົກບົກ. ອ້າວ ອ້າຍຄືບໍ່ຮູ້? ເຈົ້າຄືຮູ້? ກະດຽວຢູ່ນຳຜູ້ບ່າວຊະດອກ. ບໍ່ ນຳບ່າວກໍບໍ່ກ້າຂຶ້ນມາແລ້ວເຮົາ ບໍ່ແມ່ນຕິ? ບໍ່. ເປັນຈັ່ງໃດ ຟືນໄຟໃຊ້ໄດ້ຢູ່ບໍ່? ໄດ້ຢູ່. ໄດ້. ໂດຍ. ສະບາຍດີປ້າລຸງອີກເທື່ອໜຶ່ງ. ໂດຍ. ມື້ໄປຊື້ເລກ. ຊື້ເລກຢູ່ໃສ? ຊື້ເລກ ຊື້ເລກນາງໂຕ້ງ. ນາງໂຕ້ງ. ໂດຍ. ບໍ່ຖືກຊ້ຳເລກ. ບໍ່ຖືກ. ປາໂທ້ ຮ້ອນເນາະ. ໂດຍ. ຮ້ອນແຮງຕິ. ເບິ່ງ ເອີຍ ນັ່ງນຳແດ່ ດົນແລ້ວບໍ່ໄດ້ມາ. ສະບາຍດີເດີ ພໍ່ແມ່ພີ່ນ້ອງ. ພໍດີກະດົນເຕີບແລ້ວບໍ່ໄດ້ມາຫານ້ອງເພິ່ນ. ນ້ອງຕັນບໍ່ຢູ່ ພີ່ນ້ອງເອີຍເນາະ ກັບພໍ່ແມ່ເພິ່ນ. ໄປຕະຫຼາດແຕ່ດຶກນະ. ໄປຕະຫຼາດແຕ່ດຶກ ເພື່ອເອົາຂຽດໄປຂາຍວ່າຊັ້ນ. ແມ່ນ. ນ້ອງຕັນ ວານນີ້ກໍໄປ. ໂດຍ ໄປກັບພໍ່ກັບແມ່ເພິ່ນ. ກັບພໍ່ນ້ອງເຈມ. ພໍ່ນ້ອງເຈມກໍໄປບໍ່? ແມ່ນ. ອະນຸຍາດນະ. ພໍ່ນ້ອງເຈມກໍໄປ. ໄປໝົດນະ. ໄປເບິດຄອບຄົວເພິ່ນບໍ່? ບໍ່ ໄປການມື້ຄືນນີ້. ໄດ້ຫຼາຍຕິ? ໄດ້ຫຼາຍເຕີບ. ກິນບໍ່ຂະໜົມ? ກິນ. ໄວເນາະ. ເອີ ເອົາ ຂອບໃຈ. ເອົາເບິດຊອງຫັ້ນແຫຼະ. ກິນແມ່ນບໍ່ແກ້ວ? ຈົ່ງໄວ້ໃຫ້ນ້ອງຕັນ. ໂອ້ ນ້ອງຕັນໄປຂາຍຂຽດ ຄິດຊິໄດ້ເງິນຫຼາຍຢູ່ດອກເນາະ. ໂດຍ. ຄືນນີ້ກໍໄປການ ໄປແສງຫັ້ນເດ້ ບໍ່ໄປ. ອ້າວ ຝົນບໍ່ຕົກ ຄືຊິມີຂຽດບໍ່? ມີຢູ່ ໄປການຄູ່ມື້ເລີຍ. ຫຶ? ໄປການຄູ່ມື້ ພໍ່ເຮົາກໍໄປມື້ວານ. ໄປການຄູ່ມື້ຕິ? ແມ່ນ. ສົງການຊິໄປຫຼິ້ນໃສ? ບໍ່ຈັກ. ບໍ່ຮູ້. ໄປຫຼິ້ນໃນເຂື່ອນ. ຫຼິ້ນຢູ່ເຮືອນ. ແມ່ນ. ເອົານ້ຳຫົດພໍ່ແມ່ນະບໍ່? ແຕ່ວ່າແລ້ວໄປຫົດໃສ່ບ່ອນເພິ່ນ. ກິນແມ່ນບໍ່ກະ? ກິນເນາະ. ຖ້າບໍ່ແກ້ວບໍ່ມາ ເຮົາເຫັນຢູ່ ບໍ່ແກ້ວຢູ່ເຮືອນນະ. ຈັກມື້ແລ້ວອ້າຍບໍ່ໄດ້ມາຫາເຈົ້າ? ຫຼາຍມື້. ຫຼາຍມື້. ແມ່ນ. ກໍເປັນເດືອນນະເນາະ. ໂດຍ. ເດືອນພຸ້ນແຫຼະ ເວົ້າເນາະ ປະມານເດືອນນີ້ແຫຼະ. ເບິ່ງເດີ ຕອນນັ້ນແລ້ວກະເອົາເຄື່ອງມາໃຫ້ນ້ອງ ນ້ອງຫຍັງ? ນ້ອງບຸນມີ. ນ້ອງບຸນມີ. ຕັ້ງແຕ່ຫັ້ນແລ້ວບໍ່ໄດ້ມາເລີຍ ພີ່ນ້ອງເນາະ ກໍບໍ່ໄດ້ມາຖ່າຍນ້ອງອີກ. ໄດ້ໄປສຽງບຸນມີບໍ່? ເບິ່ງຄືຊິບໍ່ໄດ້ໄປ. ອ້າວ ອີສັງຄືມີມອດບໍ? ຈັກ ມີຫັ້ນແຫຼະ. ໂອ້ ມອດເຈາະຮອດອັນນັ້ນເນາະ. ໂດຍ. ເນື້ອອ່ອນ ມັນເປັນເນື້ອອັນເສົາ ຂະໜາດເສົາໄມ້ແດງເດ້ນີ້ ມັນຍັງເຈາະເນາະ. ໂພດໂພເລີຍມອດນີ້ເນາະ. ໂທລະສັບກັນເບິ່ງຕອນເຊົ້າ ກາງຄືນບໍ່ໄດ້ເບິ່ງ. ເປັນຫຍັງ? ມາແຕ່ການຂຽດເມື່ອຍ ຈົນໄກ່ຂັນ. ພໍໂຕ ໄປໝົດຄືນ. ໂດຍ. ໄປຮອດ ໄປການຢູ່ໃສນະ? ຫົວຍາງ ແກ້ງຕາດ. ປ້າ ໂຄດຄັກເລີຍຫີນນະ. ແກ້ງຕາດ. ໂດຍ ແກ້ງຕາດ ແກ້ງຕູນ. ໂອ້ ເຂົາມ່ວນ. ມັນເປັນແກ້ງບໍ? ແມ່ນ ເປັນພະລານຫີນສູງໆນີ້. ໂອ້ ໂອ້ ເຂົາມັນຄັກ. ໄກບໍ? ໄກ ເຂົາມັນຄັກ. ເອີຍ ເຮົາໄປມື້ນັ້ນຄືນນີ້. ມື້ນັ້ນໄປ ມື້ນັ້ນໄປຫຼາຍຄົນນະ ໄປ 10 ຄົນ ແລ້ວກະຈູໄຟ ແລ້ວກະພາກັນຫຼິ້ນຢູ່ພີ້ນັ້ນ. ໄປຫຼາຍຄົນມ່ວນເນາະ. ໄປກິນເຂົ້າຢູ່ພຸ້ນເລີຍບໍ? ບໍ່. ຢູ່ໃສຊະ? ກິນຢູ່ສຽງນີ້ກະ. ໃຜວະ? ຜູ້ບ່າວຈັກ? ບໍ່ ບໍ່ມີ. ໂທລະສັບໃຜສະດັງ? ຫຶ? ໂທລະສັບອ້າຍບໍ່ຈັກ? ບໍ່ແມ່ນ. ໂທລະສັບເຈົ້າບໍ? ເອີ. ນັ້ນ ເຫັນບໍ່? ບໍ່ແມ່ນ. ໄປມື້ຄືນນີ້ບໍ່ໄດ້ຫຼິ້ນ ເມື່ອຍແຫຼະ. ເມື່ອຍບໍ? ແມ່ນ. ຈັກໂມງ? ພໍດີ 8 ໂມງປາຍ ພີ່ນ້ອງເນາະ 8 ໂມງປາຍ. ຄົນມັນຄັກແກງໂຕນວ່າ ພາກັນນັ່ງ ມື້ຄືນນີ້ກໍໄປ ເອົາໄປແສງໜ່ວຍນະ. ເຮົາເອົາຄົມ ເອົາແສງໄປ. ແມ່ນ. ເອົາຈັກແສງໄປ? ເອົາອັນດຽວ. ເອົ້າ ມັນຊິເຫັນບໍ່? ເອົາເຫັນແມ່ນະເກັບ ພໍ່ນະເຍືອງ. ເຮົານະເອົາຄົມ ໄຕ້ໄວ້ແລ້ວມັນມາບໍ່? ແມ່ນ. ໂອ້ ຖອດແລ້ວມັນກໍໄຕ້ ເຮົາກໍມອດ ບັດໄປຮອດຂຽດເຮົາກໍໄຕ້. ໄຕ້ ມັນບໍ່ປົບໜີບໍ່? ຫຶ ແລ່ນເອົາ. ມັນຢູ່ປະລຸດປະໂລເນາະ. ຫຼາຍບໍ່ ໄດ້ບໍ່ 2-3 ໂລ? ກໍໄດ້ຢູ່. ໄດ້. ຈັກໄດ້ຈັກຖົງແລ້ວບໍ່ຈັກ. ຢາກນອນ ໄປແຕ່ດຶກ. ໄປຄູ່ມື້ບໍ່? ໄປຄູ່ມື້ ສາມມື້ເຮົາໄປ. ສາມມື້ເລີຍ. ແມ່ນ. ສາມມື້ລຽນ. ເອີ. ຕັນກໍໄປບໍ່? ໄປ ເຮົາກໍໄດ້ໄປສອງມື້. ແຕ່ເກົ່າຄືເພິ່ນບໍ່ໄປ ໄປໃສຊະ? ເຝົ້າເຮືອນ. ວ່າໄປແມ່ຈັນໃຫ້ມັນບໍ່ໄປ. ໄດ້ບໍ່ການແມງຈະລັນ? ໄດ້. ໄດ້ຫຼາຍຕິ? ໄປຜູ້ດຽວໄດ້ເຄິ່ງຂອງ. ບໍ່? ຄືໄດ້ຫຼາຍແທ້ເວີຍ. ແຕ່ໝົດແລ້ວກະ ເຕັມຂອງພຸ້ນ. ແມ່ນ. ເພາະວ່າມື້ແລງໄປບຸນນະ. ບຸນໃສ? ບໍ່. ມີວົງລົງບໍ່? ຈັກແຫຼະ ຍັງບໍ່ໄປ. ວ່າໜ້າລັກໄປ. ອ້າຍບໍ່ຮູ້ໃດ ຂະໜາດຮູ້ແຕ່ບຸນວ່າບຸນ ແຕ່ບໍ່ຮູ້ວ່າມີວົງລົງບໍ່ ຍັງບໍ່ຮູ້. ໄປກໍໄປ ໄປຫຼິ້ນ ແວ່ຫຼິ້ນຢູ່ເຮືອນອ້າຍກໍໄດ້. ເປັນຫຍັງ? ຢ້ານ. ເປັນຫຍັງຄືຢ້ານ? ຢ້ານເຜີ. ຮະ? ແບບບໍ່ກ້າມາ. ອີຫຍັງຢ້ານບໍ່ກ້າມາ? ຢ້ານມັນຄ່ຳນະ. ເອົາ ໄປຫຼາຍຄົນ. ຢ້ານໝູ່ບໍ່ໄປ. ເຮົາບໍ່ແກ້ວກໍໄປບຸນ ເຮົາໄປບຸນ. ເມື່ອໄປຊື້ເລກບໍ່ເຫັນເມຍ ກໍເຫັນແຕ່ລູກກັບແມ່ເຖົ້າ. ເຮົາກໍໄປຊື້ນຳ ຈັກບໍ່ຮູ້ຈັກຊື້ແນວໃດ ບໍ່ຈັກ. ເຄີຍຖືກຢູ່ບໍ່ໄປຊື້? ຖືກຢູ່ ຖືກສາມເທື່ອ. ສາມເທື່ອ. ເລກຫຍັງເຈົ້າຖືກ? ເລກຄວາຍ ແລ້ວກໍເລກນາກນ້ຳ. ເລກຫຍັງວະ ຄືກະ ເລກຫຍັງວະ ເລກຄວາຍອີກ. ບໍ່? ຕົວເລກເສືອນະ ຝັນວ່າຊິຊື້ແຫຼະເລກຫວຽດນະ ຂີ້ຄ້ານໄປເຮືອນເອື້ອຍນາງໂຕ້ງ ຄ້ານແຮງຢູ່ ບໍ່ຊື້. ອອກເສີຍ. ອອກເລກເສືອ. ນະ ເຫັນບໍ່? ກິນນ້ຳຢູ່ໃສດຽວນີ້? ກິນນ້ຳບາດານເລີຍ. ແມ່ນ ນ້ອງເຈມກໍກິນຄືກັນ ສູບ. ນ້ອງເຈມແຕ່ຄັກສູບແລ້ວກໍກິນເລີຍ ສູບເອົາ. ວ່າຢາກກິນແລ້ວກໍສູບເອົາ. ກິນໂລດແຫຼະ ຊິເປັນຫຍັງ? ເພື່ອເຈົ້າຊິໄປຕັກມັນງ່າຍບໍ່? ເອົ້າ ຈາມແລ້ວ ເປັນຫວັດແດ່. ມື້ນີ້ກໍບຸນ. ຮະ? ບໍ່ບຸນ ມື້ນີ້ເຮົາກໍນອນອີກ ນອນຄູ່ມື້. ມື້ນີ້ ແມ່ນ ນອນເວັນ ເມື່ອຍ. ກາຍຈົນຄັນບາດໃດກະ ແນວມາແລ້ວ. ມາຮອດຈັກໂມງໄປການຂຽດ? ຈັກ ບໍ່ໄດ້ເບິ່ງ. ໂທ້ ເຮົາບໍ່ໄດ້ເບິ່ງໂທລະສັບ ມາແລ້ວກະອາບນ້ຳ ແລ້ວກະ ບໍ່ເບິ່ງນອນ ໂທລະສັບ ນອນເລີຍ. ຍົກຈົນໄກ່ຂັນແລ້ວເນາະ ໃຜຊິເບິ່ງ. ນອນ ມື້ອື່ນເຊົ້າຈັ່ງຊ້ຳໃໝ່. ມາສາກຢູ່ໃສໂທລະສັບ? ໄດ້ແສງ ຄັນເຂົາແດດເດ້. ເຕັມໄວຢູ່ບໍ່? ເຕັມ ສາກແຫຼະ ຍັງບໍ່ໝົດອີກ. ອໍ ເປັນຈັ່ງໃດຝົນຕົກມື້ນັ້ນບໍ່ໄດ້ຮົ່ວຕິເຮືອນຊານ? ບໍ່. ຄັກຢູ່ຕິເນາະ? ໂດຍ ຝົນຕົກແລ້ວເຂົ້າໃນລັອກຫ້ອງນອນໃສ. ລົມພັດບໍ່ຕີງເລີຍເນາະ? ໂດຍ. ແນວເຮົາພັງກະຄັກແລ້ວແຫຼະ ຄັນຕັ້ງແລ້ວກະຢ້ານແດ່ຫັ້ນນະ. ແມ່ນ. ເຮົາພັງເອົາ ພັງເອົາຄວາມມາເລິກ ເສົາມີແຕ່ເສົາໄມ້ແດງ. ຄັກຢູ່ແບບນີ້ ເຮືອນກໍງາມຢູ່. ບໍ່ໄດ້ເມືອບ້ານບໍ່? ເມືອຢູ່. ເມືອ ເຂົາບໍ່ໄດ້ເຮັດບຸນບໍ່ຢູ່ບ້ານນະ? ບ້ານດົງນາງາມບໍ່? ແມ່ນ. ບໍ່. ມື້ນັ້ນກໍເມືອໃສ່ຜັກກະຈາດ. ຮະ? ໃສ່ຜັກກະຈາດ. ເອົາຜັກກະຈາດຕົວນີ້ເມືອພຸ້ນ. ແມ່ນ. ເອົາ ນ້ອງຕັນມາບໍ່ຈັກຫັ້ນນະ. ຍັງ. ລົດໃຜຊະ? ຈັກແຫຼະ ເອົາເມືອຈັກ ເມືອສີ່ແຜ່ນ. ເມືອສີ່ແຜ່ນ. ແມ່ນ. ຍັງຈັກແຜ່ນມື້ນີ້? ແຜ່ນດຽວ. ເຫຼືອຫ້າເນາະ. ແມ່ນ. ເມືອໃສ່ເຮືອນ ເອົາເມືອໃສ່ທວນມາ. ໃສ່ທວນ. ເອີ ເອົາແບບນີ້ນະ. ລົມມັນຖືກ. ພໍຢູ່ບໍ່? ບໍ່ ບໍ່ພໍ ຍັງບັກຫຼາຍ ໆ ຍັງບັກຫຼາຍ. ກູກອງປອງນີ້ນະ. ບ່ອນເຮືອນນະ ໄດ້ເຂົ້ານ້ຳທຳປາຍັງຕິ? ຍັງຢູ່ເດ້. ອຸດສ່າໄປ ເຈົ້າກິນເຂົ້າແລ້ວບໍ່? ຍັງ. ກິນບໍ່? ບໍ່ແຫຼະ ອ້າຍຍັງບໍ່ຢາກ ພຸ້ນແຫຼະ 11 12 ໂມງພຸ້ນແຫຼະ ອ້າຍຈຶ່ງກິນ. ມື້ແລງ ໂອ້ຍ ຢ້ານບໍ່ໄປດອກ ເຮືອນບໍ່ແກ້ວ ພໍກ່ອນ. ຄັນມີເວລາກໍໄປ. ຢ້ານບໍ່ແກ້ວບໍ່ຢູ່. ຢູ່ ຢູ່ມື້ນີ້ນະ. ມື້ອື່ນເດ້? ມື້ນີ້ເພາະວ່າແຂກຊິມາຫຼິ້ນນຳ. ໃຜ? ແຂກຫັ້ນແຫຼະ. ບໍ່ໄປດອກ. ເປັນຫຍັງໄປກະ? ບໍ່ໄດ້ໄປດອກ ມັນໄກ. ຢ້ານບໍ່? ແມ່ນ. ບໍ່ໄປກະບໍ່ໄປ. ມື້ດຸກະໄປ. ຖ້າແຕ່ມື້ດຸຈຶ່ງໄປ. ໂອ້ ບັກໄກພຸ້ນ ໃຫ້ເອື້ອຍຖີບກະເມື່ອຍ. ອ້າວ ບັດເຈົ້າໄປຫຼິ້ນບຸນເດ້ສາ? ບໍ່ເມື່ອຍ. ຫັ້ນ. ໂອ້ ມັນຫຼາຍຄົນ. ແນ່. ເຮົາໄປ ແລ້ວແຕ່ເຈົ້າ ຈະໄປທາງໃຫຍ່ນີ້. ແລ້ວແຕ່ເຈົ້າ. ແຕ່ໜ້ອຍວ່າ ໂອ້ຍ ບ່າວແກ້ວບໍ່ບອກຂ້ອຍເນາະ ມີບຸນບ້ານກໍບໍ່ບອກ. ແມ່ນກໍໄປ ຈັ່ງນີ້ບໍ່ມີດອກ ບຸນກໍບໍ່ເຫັນ. ມີ ເພິ່ນຈັດໃຫຍ່ເດ້ປີນີ້. ມີບໍ່ຮ້ານກະ? ຮ້ານຂາຍເຄື່ອງ. ແມ່ນ. ຊິອຶດຕິສັງ? ມີຫັ້ນແຫຼະ. ໄປໝົດໃນຖຽງນີ້ນະ. ຖຽງໃດ? ໄປໝົດ ໄປໝົດ. ຖຽງນີ້ ໄປໝົດເລີຍ ຖຽງໃດ. ນອນໂລດ ເຮີ້ຍ ໂລດລະ ແລ້ວບ່າວແກ້ວລົງສຸພີແລ້ວກໍແມ່ນ. ໄປໂຮງຮຽນຢູ່ບໍ່ນາງ? ບໍ່. ຄືບໍ່ໄປ? ບໍ່ຈັກ ປີໜ້າວ່າ. ປີໜ້າ? ແມ່ນ. ນີ້ເຂົາກໍເຊັງພັກແລ້ວບັດ. ພັກແລ້ວບໍ່ດຽວນີ້? ຍັງ. ພັກຮຽນລະ? ຍັງ. ປີໜ້າເຈົ້າຊິໄປເຂົ້າໃໝ່? ແມ່ນ. ໂອ້. ປີນີ້ມັນເຂົ້າກະບໍ່ໄດ້ຄະແນນນຳໝູ່ແຫຼະ. ມັນກໍບໍ່ມ່ວນແຫຼະ ຢູ່ແຕ່ຫ້ອງເກົ່າເນາະ ເຮີ້ຍ ຈະໄປ. ຫ້ອງໃດເຈົ້າຮຽນ? ຮຽນຢູ່ຫ້ອງ ປ.5 ກັບຫ້ອງ ປ.5 ຫັ້ນ. ປີໜ້າເຈົ້າຊິຮຽນ ມ.1? ແມ່ນ. ຢູ່ຫ້ອງ ປ.5 ກໍບໍ່ໄດ້ຄະແນນ. ນ້ອງຕັນເດ້ຊະ? ໄປວະ. ຮຽນຫ້ອງໃດນະ? ຈັກ ຫ້ອງ ປ.4. ໄປຄູ່ມື້ເນາະເພິ່ນເນາະ. ແມ່ນ. ມື້ວານນີ້ກໍໄປວະ ໄປມື້ວານນີ້ກໍໄປ ບໍ່ໄດ້ໄປ ໄປຂາຍ. ມື້ຊືນກໍໄປດະ ເຫັນຢູ່ບໍ່ແກ້ວນີ້ນະ ໄປເອົານ້ຳອອກໄປທາງ ເຫັນຢູ່ໃສ? ຢູ່ບ້ານກົກບົກຫັ້ນເດ້. ບໍ່? ແມ່ນ. ບໍ່ແກ້ວຄືເຂັ້ມໝ້ອຍ ຄືບໍ່ມີຄວາມສຸກເນາະ. ມື້ໃດ? ຕອນໃດອ້າຍບໍ່ມີຄວາມສຸກ? ຄືວ່າບໍ່ແກ້ວບໍ່ຍິ້ມບໍ່ຫຍັງ. ຮະ? ຕອນໃດຈະໄປເຫັນຂ້ອຍບໍ່ຍິ້ມ? ອ້າວ ຕອນເອົາລົດອອກຫັ້ນເດ້ ເຫັນ. ອ້າວ ໄປໜອງເຫັນ ໄປຜູ້ດຽວຫັ້ນເດ້. ແຕ່ວ່າແກ້ວນະບໍ່ເຫັນດອກ. ອ້າວ ອ້າຍບໍ່ຈື່ ແມ່ນອ້າຍບໍ່ຈື່ ອ້າຍບໍ່ເຫັນ. ຄັນອ້າຍເຫັນ ອ້າຍກໍເອີ້ນຢູ່ແລ້ວ. ອ້າຍບໍ່ເຄີຍດອກ ບໍ່ໄດ້ຂີ້ຄຸຍໃຜດອກ. ອ້າຍແຮ່ງຄົນມັກທັກມັກຖາມຊ້ຳ. ນ້ຳຈະໃສ່ປົກກະຕິຢູ່ຕິນາງ? ອອກເຕັມທໍ່. ເຕັມທໍ່. ມັນອອກ ໂຍກສະບາຍຢູ່ຕິ? ໂດຍ. ຫຼາຍຢູ່. ໃຜນະ? ແມ່ນ້ອງເກມຈັກ. ເອົາ ພີ່ນ້ອງເອີຍເນາະ ພໍດີຄລິບນີ້ກະບ່າວແກ້ວກໍຊິປິດກ່ອນເດີພີ່ນ້ອງເດີ ເພາະວ່າກະຈົບກ່ອນ. ບ່າວແກ້ວກໍບໍ່ສະບາຍແດ່ພີ່ນ້ອງເອີຍເນາະ ພໍດີບ່າວແກ້ວຊິລົງໄປເບິ່ງຢູ່ວັດພີ່ນ້ອງເອີຍເນາະ ເພາະວ່າທີ່ທາງບ້ານເພິ່ນເຮັດບຸນເນາະພີ່ນ້ອງເນາະ ບຸນ ເພິ່ນສະຫຼອງປະຕູໂຂງໃໝ່ພີ່ນ້ອງເອີຍເນາະ ກະບ່າວແກ້ວຍັງຊິລົງໄປຫາເພິ່ນນ້ອຍໆ ເລັກນ້ອຍໆ ແລ້ວກະບ່າວແກ້ວກໍຊິໄດ້ກັບເນາະພີ່ນ້ອງເອີຍເນາະ. ມີແຕ່ວ່ານ້າບ່າວຊິເມືອປະແລ້ວເດີ ບັດນີ້ເດີ. ໂດຍ. ມື້ໜ້າຊິມາຢາມໃໝ່. ບ່າວກໍບໍ່ມີຫຍັງມາໃຫ້ມາຕ້ອນ ເພາະວ່າມັນຫຼາຍມື້ຫຼາຍວັນແລ້ວ ນ້າບ່າວບໍ່ໄດ້ມາ ແລ້ວກໍເລີຍວ່າຄິດຮອດຫັ້ນນະ ແລ້ວກໍເລີຍມາ ໂດຍ. ມາຢ້ຽມຢາມຖາມຂ່າວເລື່ອງເຮືອນເລື່ອງຊານນີ້ແຫຼະ ກໍມາເບິ່ງເຮືອນເບິ່ງຊານ ແລ້ວກໍມາເບິ່ງນ້ຳນີ້ແຫຼະ ກະເປັນຈັ່ງໃດ ໃຊ້ສະດວກສະບາຍຢູ່ບໍ່ ມາເບິ່ງເຈົ້າການເຈົ້າປູກຜັກປູກຫຍ້ານີ້ແຫຼະ ແບບນີ້ກະໂອເຄແລ້ວ. ນ້າບ່າວກໍດີໃຈແລ້ວທີ່ວ່າປູກຜັກເນາະ ຄັນເຈົ້າປູກຫຼາຍໆກວ່ານີ້ກໍດີຄືກັນເດີຫຼ້າເດີ ບອກນ້ອງຕັນຂະຫຍາຍອອກອີກ ຄວນກະບອກພໍ່ເຈົ້າ ແລ້ວກໍປູກຊິຫຼາຍໆ ແລ້ວກໍເອົາໄປຂາຍຍາມນີ້ ຄັນເຈົ້າປູກນັບແຕ່ເດືອນໜຶ່ງເນາະ. ແມ່ນ. ມາຮອດນີ້ກະແບບຜັກເສີມລາຄາແພງເດ້. ໂດຍ. ປູກຫຼາຍໆ ແລ້ວກໍເອົາໄປຂາຍ ເວລາວັນຕະຫຼາດວັນຫຍັງກໍເອົາໄປຂາຍ ພໍໄດ້ມີເງິນເກັບ. ໂດຍ. ພໍໄດ້ໃຊ້ຊື້ບິກຊື້ຊໍ ພໍໄດ້ຊື້ເຂົ້າໜົມເຂົ້າຕົ້ມກິນຫັ້ນແຫຼະ ກໍບໍ່ໄດ້ຫຼວງໄດ້ຫຼາຍດອກ ກໍມີເງິນໃຊ້ກໍດີ. ມີແຕ່ແບບນັ້ນນະເດີ. ໂດຍ. ເອົ້າ ພໍ່ແມ່ພີ່ນ້ອງເອີຍເນາະ ມີແຕ່ວ່າບ່າວແກ້ວຂໍຈົບກ່ອນເດີພີ່ນ້ອງເດີ. ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ ປີໃໝ່ປີນີ້ ໃຫ້ລ່ຳລວຍໝົດສູ່ຄູ່ສູ່ຄົນ ໃຫ້ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ.